et s'exécuta une zone protégée. Jusqu'à présent, 1000 hectares ont été ກຳລັງຂັບລົດມາຊິເອົາເຄື່ອງລົງ ເອົາເຄື່ອງລົງບູດໄອເຕັກ. ກຳລັງຫາບ່ອນລົງເຄື່ອງຢູ່ ເພາະວ່າມາລົງບູດ 4 ວັນບໍ່ປະ 4 ວັນເນາະ 17 18 19 20 ແຕ່ວ່າເອົາເຄື່ອງມາລົງໃນວັນທີ 16 ເພິ່ນວ່າໃຫ້ມາລົງໄວ້ກ່ອນວ່າຊັ້ນ ເພາະວ່າເພິ່ນຈັດຮ້ານໄວ້ໃຫ້ແລ້ວ. ອໍ ມີເວທີນ້ອຍໆ ນີ້ ເວທີນີ້ແຫຼະ. ໂອເຄຄັບ ບັດນີ້ນະ ໂອເຄ ດຽວລົງໄປເບິ່ງສະຖານທີ່ໜ້ອຍໜຶ່ງ. ງານໄອເຕັກ ຕຶກໃໝ່ ບໍ່ຄ່ອຍໄດ້ມາດົນລະ. ມາກັບຫົວໜ້າວົງສອງຄົນ ມາລົງເຄື່ອງໄວ້ກ່ອນ ລົງກັບຫົວໜ້າເພິ່ນຄືເກົ່າ ກຳລັງຈະເອົາເຄື່ອງລົງ ເຄື່ອງກະບໍ່ຫຼາຍດອກ 4 ຄູນ 4 ເບດ 2 ກາງ 2. ຂົນເຄື່ອງລົງໄດ້ເຄິ່ງໜຶ່ງ. ໂອ້ ຊິຍໍຄົນດຽວ. ໂອ້ຍ ມັນແມ່ນບໍ່ເນາະນີ້ເນາະ ຄອນວອຍເຮົານີ້ເນາະ. ນີ້ ເອົາລົງໄດ້ສອງສາມຢ່າງລະ ເພາະວ່າບໍ່ໄດ້ເອົາຄອນວອຍມານຳ ເອົາຫົວໜ້າມາເຮັດຄອນວອຍນຳກັນເລີຍ. ໂອ້ຍ ເອົາລົງມາໃກ້ຊິເບິດລະ ຍັງເຫຼືອສອງແລັກ. ເມື່ອກີ້ນີ້ ໂອ້ຍ ກຳລັງພິຈາລະນາຢູ່ວ່າຊິໄປຫາພະນັກງານມາຍໍຊ່ອຍສອງຄົນ ແຕ່ພະນັກງານເຮັດໄຟບໍ່ວ່າງເວີຍ ວ່າຊິໄປຫາແຮງງານເພິ່ນ ເພາະວ່າຍໍສອງຄົນມັນຄ່ອນຂ້າງໜັກແດ່ໜ້ອຍໜຶ່ງ ກໍເລີຍຊິພິຈາລະນາເອົາລົງໃໝ່ເບິ່ງ ວ່າຊິເອົາລົງໄດ້ບໍ່ກັບຫົວໜ້າສອງຄົນ. ຫຼັງຈາກເອົາເຄື່ອງລົງມາຮອດນີ້ແລ້ວ ບາດນີ້ຊິໄດ້ຍົກຂຶ້ນ ຍົກຂຶ້ນຕັ້ງໃສ່ຫຼັງ ເຮົາເອົາລົງມາກອງໄວ້ນີ້ລະ ໜຶ່ງ ສອງ ສາມ ແລັກຕົວນີ້ ຫຼັງຈາກຕັ້ງແລ້ວກໍຊິເປັນປະມານນີ້ແຫຼະ ຕູ້ອອຍອງເທິງໆ ກໍຊິເປັນປະມານນີ້. ມໍນິເຕີກໍເອົາມໍນິເຕີຄໍລັມມາໃຊ້ແທນມໍນິເຕີ 12 ເອົາເບິ່ງຫຼັງບ້ານ ແລ້ວຈະເອົາແລັກໄຟອອກຕໍ່ເຄື່ອງໄວ້ເລີຍ ຕໍ່ເທສໄວ້ ມື້ອື່ນກໍມີແຕ່ວ່າມາເປີດ ແລ້ວເຂົາເຈົ້າຊິມາເຊັກຊາວຕອນແລງ ເພື່ອບໍ່ຢາກຢ້ານເຄື່ອງສອກ ເປີດໄວ້ແລ້ວກໍເອົາຜ້າປົກໄວ້ ປະມານນີ້. ໃກ້ກໍຫຼາຍ ມັນໃກ້ເວທີຫຼາຍ. ມີນ້ຳຫຍັງຍ້ອຍມາ ນ້ຳຝົນບໍ່ ນ້ຳແອຕິ? ບໍ່ມີດອກ ມີບັນຫາ ແຕ່ກໍໄດ້ກຽມຜ້າມາຢູ່ ບໍ່ທັນໄດ້ຕໍ່ໄຟມາເທື່ອ. ນ້ຳລ້າງມືລ້າງຕີນຊື່ໆ ກໍຊິເປັນປະມານນີ້ແຫຼະ ແລ້ວກໍຊິຕໍ່ເຄື່ອງເຂົ້າອີກລອບ ເພື່ອ ຊັອດກຳລັງຕັ້ງແລ້ວ ກຳລັງຊິລາຍສາຍລຳໂພງ ແລ້ວກໍຖ້າລາຍ ສາຍລຳໂພງຕົວນີ້ໄປໃສ? ສາຍນຳຕົວນີ້. ອໍ ໄດ້ໃສ່ຫົວດຽວເດ້ ຫົວນັ້ນ. ໂອ້ ໃສ່ຫົວດຽວ. ແມ່ນ ຂ້າງຊ້າຍຂ້າງຂວາ ສາຍລຳໂພງ ອັນນີ້ຊ້າຍເນາະ ເອົາປະໄວ້ນີ້ ເຮັດກັບຫົວໜ້າສອງຄົນ ບໍ່ໃຊ້ທີມງານຫຼາຍ ເພິ່ນວ່າ ປະຢັດງົບ. ເພິ່ນວ່າ ຫົວໜ້າວ່າປະຢັດງົບຊ່ວງນີ້ວ່າຊັ້ນ. ຖືວ່າສະໜັບສະໜູນໂດຍເນາະ ຂະໜົມເຂົ້າຕົ້ມ ນ້ຳດື່ມຫົວເສືອ ບໍ່ໃຫ້ຕົກເປັນຫາດ ບໍ່ໃຫ້ຂາດເຂີນວ່າງ ຍ້ອນວ່າເພິ່ນມີສະປອນເຊີຫຼັກ. ໂອ້ຍ ດຽວຊິພາພີ່ນ້ອງມາຕໍ່ເຄື່ອງ ຊິເຊັກເປັນ PA ເປັນຫຍັງໄວ້ເນາະ ແຕ່ວ່າມໍນິເຕີຊິເອົາໄວ້ຄອນໂທນມື້ອື່ນ ໄມໂຄຣໂຟນ ເອົາໄວ້ຄອນໂທນມື້ອື່ນ. ສ່ວນໄຟເມນໃຫຍ່ເຮົາຕໍ່ຢູ່ໃສເນາະ ໄຟເມນໃຫຍ່. ຫຼັງຈາກຕໍ່ເຄື່ອງລາຍໄຟ ລາຍສັນຍານເຂົ້າແລ້ວ ລາຍສັນຍານ ມ ເບສກາງແຫຼມ ໄຟເມນໃຫຍ່ກໍຕໍ່ມາແລ້ວ. ດຽວປັບປ່ຽນນິດໜຶ່ງ ເພາະວ່າສາຍສັນຍານໂຕນີ້ ສອງໂຕນີ້ມັນບໍ່ເຖິງ ກໍເລີຍເອົາຂໍ້ຕໍ່ໂຕນີ້ມາຕໍ່. ຕໍ່ໄຟມາແລ້ວ ຫົວໜ້າເພິ່ນວ່າເອົາໄຟຟ້ານີ້ໄປມາແລ້ວ. ມາໄລ່ເປີດເຄື່ອງ ໄລ່ໄມ ໄລ່ແອມ ແອມບັອກ ແມ່ນ ເພາະວ່າແຣັກໂຕນີ້ມັນເປັນແຣັກເອົາມາໃໝ່ ແລ້ວກະ ມອນິເຕີບໍ່ໄດ້ເປີດເດີ ແອມລົມເປັນແອມມອນິເຕີ ເປີດໄຟໄວ້ກ່ອນ ເປີດໄຟພາວເວີແອມ. ອັນນີ້ໃສ່ຫົວເທິງເນາະ ຫົວເທິງ ໃສ່ຫົວໃດກໍໄດ້ ສອງຫົວ. ເປີດໄຟມິກ ດຽວຊິລອງໄມເບິ່ງເດີ ບໍ່ຮູ້ວ່າໄມໃດຊິໃສ່ໄດ້. ສອງແຊນແນວນີ້ເປັນມິວສິກ ແຊນແນວນີ້ເປັນໄມໂຄຣໂຟນ. ສອງ ໄມອອກແລ້ວ ສຽງອອກແລ້ວ ແຕ່ວ່າສຽງກາງ ດຽວເຮົາມາປ່ອຍສຽງກາງ ເຮົາປ່ອຍສຽງກາງ ເປັນການເທສໄວ້ເບື້ອງຕົ້ນ ເພາະວ່າມື້ອື່ນເປັນມື້ເປີດງານຈິງ ແລ້ວກະຊິເທສເບິ່ງ. ສອງ ສາມ ສີ່ ສອງ ສາມ ສີ່ ຮາໂຫຼ ສອງ ສາມ ສີ່ ຮາໂຫຼ ສອງ ສາມ ສີ່. ເປີດແອມທັບ ແອມທັບນີ້ລອງເປີດໄວ້ຈັກເຄິ່ງໜຶ່ງກໍໄດ້ ແລ້ວກໍຊິເອົາ ລອງເອົາເພງໃສ່. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເພາະວ່າເບສຫຼາຍ. ລອງຟັງສຽງດັງຊື່ໆ ບໍ່ທັນໄດ້ເປີດເພງເທື່ອ. ດຽວຕໍ່ເພງເຂົ້າ ລອງເປີດຟັງ. ເຄເນາະ ກະຊິບໍ່ມີຫຍັງຫຼາຍ ກະຊິເອົາໄວ້ສ່ຳນີ້ແຫຼະ ເທສເບື້ອງຕົ້ນ.